ກະແນ່ ຄັນຄືພີ່ນ້ອງເຂົາກໍນະ ກໍມີການຄິດຊົ່ວກັນ ການຄິດຊົ່ວສະຫຼັບໄປສະຫຼັບມານະ ຄືອັນ ເຂົາສະຫຼັບກັນໄວໆຫັ້ນນະ ຄືເອື້ອຍຄືນ້ອງຢູ່ປາກເຊເດ້ ຜູ້ໜຶ່ງອັນຢູ່ຫັ້ນນັ້ນ ແບບວ່າຂາຍນົມຂາຍອັນນັ້ນ ຜູ້ໜຶ່ງວ່າລັບໄດ້ລົດ ລາວໄປເຊົ່າຫ້ອງແຖວຢູ່ຫັ້ນນະ ຄືອັນນ້ອຍໆ ລາວເຫັນລາວເຮັດອັນນັ້ນອັນນີ້ຂາຍຢູ່ຕະຫຼາດ ວ່າ ລັບເຮົາໄປຊຸດນີ້ ເພິ່ນວ່າອັນໄປເຊົ່າເຮືອນຢູ່ຫັ້ນນະ. ທຳອິດເຂົາຢູ່ເຮືອນພີ່ນ້ອງຢູ່ແຈພຸ້ນ ຢູ່ກັບທາງເຮືອນຢູ່ແຈ ບ່ອນ ຄວາມຈິງກໍບ່ອນສະຫວັດສະເຫວີຍຢູ່ ດົນໄປມັນຈະເປັນໃນເມືອງຄົນຫຼາຍ ນັ້ນ ອັນຄືແບບວ່າຢູ່ເຮືອນຢູ່ສາລະວັນນະ ເຂົາວ່າມີເຮືອນຢູ່ນອກຫັ້ນນະ ແຕ່ເຮືອນເກົ່າເຂົາໃຫ້ອັນຫວຽດຊໍຕໍ່ຂາຍໂທລະສັບນະ. ນີ້ຄືແບບວ່າເຂົາບອກຂ້ອຍໄປມ້າງເຮືອນຢູ່ຫຼັກ 7 ກໍແບບຈາກນັ້ນມ້າງຮ້ານ ຮ້ານຂາຍເຄື່ອງ ຢູ່ຫຼັກ 7 ມັນກໍຄືຄິວລົດຄິວເອີຍເນາະ ແບບນັ້ນ ຄັນເຂົາເວົ້າຕົວະເຮົາ.